ໂອ້ຍ ອັນນີ້ມັນຄືຊິເຕີຍໆແທ້ນີ້ພີ່ນ້ອງເອີຍ. ໂອ້ ເພິ່ນເຮັດຊົງແບບນີ້ບໍ່ ຫຼືວ່າແນວໃດເນາະ? ເບິ່ງກ່ອນເດີ. ໂອ້ ມັນກໍແໜ້ນຢູ່ເດ້ພີ່ນ້ອງເອີຍ ແໜ້ນຢູ່. ໂອ້ ເນາະ ໜຸ່ມເຄວິນເອີຍ ຢູ່ຢູ່ບໍ່ເນາະ ເນາະ? ຢູ່ຢູ່ເນາະ. ຟ້າລົມຝົນຮົວໄດ້ມື້ນີ້ພີ່ນ້ອງເອີຍເນາະ. ເບິ່ງກ່ອນ ແລ້ວເນາະ ສະບາຍດີ ສະບາຍດີພີ່ນ້ອງເອີຍ. ໂອ້ ເນາະ ຄິດວ່າບໍ່ມີຄົນຢູ່ເຮືອນມື້ນີ້ ດຽວມາແຕ່ໄກ ສະໝ້ອຍສະໝິງຢູ່ພີ່ນ້ອງ ງຽບເຫງົາເນາະ. ກັບນ້ອງ ມີນາ ມີນາ ພີ່ນ້ອງເອີຍ ເອີຍເນາະ. ເປົ້າມາກີ້ນີ້ເກືອບວ່າ ໂອ້ຍ ວ່າເຮືອນນ້ອງເພິ່ນຍ້າຍໄປໝ່ອງອື່ນແລ້ວບໍ່ວ່າຊັ້ນເນາະ. ມີອັນສັງກະສີບາດນີ້ ໂດຍ ເນາະ ໃສ່ແຕ່ດົນແລ້ວບໍ່ນ້ອງນີ້? ໃສ່ແຕ່ດົນແລ້ວ. ດົນແລ້ວ. ອໍ ເນາະ ເນາະ ໃສ່ສັງກະສີ ປ່ຽນເອງບໍ່ນີ້? ປ່ຽນເອງແຫຼະ ຜູ້ປ່ຽນ ປ່ຽນເລີຍ. ເຈົ້າເຮັດເອງເລີຍ? ໂດຍ. ມາມອບເງິນເນາະ. ໂດຍ. ແລ້ວກະເປັນທີ່ໄດ້ຊະນ້ອງເນາະ ເລື່ອງໜີ້ສິນເຮົາເພິ່ນ ເຈົ້າໄດ້ໄປໃຊ້ໜີ້ໃຊ້ສິນເພິ່ນແລ້ວບໍ່? ອັນວ່າເງິນຫັ້ນນະ. ຍັງ. ຍັງຢູ່. ຍັງບໍ່ຮອດ ຍັງທີ 14 ນີ້ແຫຼະ ແຄ່ນີ້. ແຕ່ວ່າຂ້ອຍເອົາຊື້ຢາແລ້ວ. ຊື້ຢາ ຊື້ຢາ ໃຫ້ມີນີ້. ຍັງ 4 ລ້ານ 5. ຍັງ 4 ລ້ານ 5 ບາດນີ້. ໂດຍ. ບໍ່ພໍ. ມີເຮົາມັນປ່ວຍຢູ່ທ້ອງນີ້ ເປັນບາດອັນນັ້ນນຳ ເຂົາວ່າລູກອັກເສບນັ້ນ. ລູກອັກເສບ. ໂດຍ. ແບບວ່າມັນເຈັບກວ່ານີ້ນະ. ໂອ້ ເຈັບຂຶ້ນ ມັນຂຶ້ນມາອັນ ເຈັບແອວນຳ. ກວດພ້ອມ ແລະ ເຂົາວາງຢາພ້ອມ ເປັນ 5 ແສນ. ໂອ້ ກໍເລີຍເອົາເງິນສ່ວນນັ້ນໄປ ໂດຍ ປົວເມຍກ່ອນ. ໂດຍ. ທີນີ້ກໍຍັງເຫຼືອຢູ່ 4 ລ້ານ 5 ເນາະ. ໂດຍ. ບໍ່ພໍສ່ຳໃດສະບາດນີ້ເນາະ. ໂອ້ ພີ່ນ້ອງເອີຍເນາະ ແມ່ນບໍ່ເຮືອນນ້ອງເຄວິນ ຫຼືວ່ານ້ອງອັນນັ້ນເຮົານີ້ ພີ່ນ້ອງເອີຍ? ມາເມື່ອກ່ອນຄືເປັນຜ້າບັດຢູ່ພີ່ນ້ອງເອີຍ ມາມື້ນີ້ເປັນສັງກະສົງກະສີເຫຼື້ອມມາບໆຢູ່ເນາະ. ໂອ້ ພີ່ນ້ອງເອີຍເນາະ ກະມື້ນີ້ທາງບ່າວຈັນພີ່ນ້ອງເອີຍເນາະ ກະຫວນຄືນເຂົ້າມາໝູ່ບ້ານທີ່ມີຊື່ວ່າບ້ານກະດຸກພີ່ນ້ອງເອີຍເນາະ ບ້ານຂອງສາມພໍ່ແມ່ລູກ ທີ່ວ່າຫຼາຍຄູ່ຫຼາຍຄົນຖືກລືມກະແມ່ນ ພີ່ນ້ອງເອີຍເນາະ ບໍ່ເຫັນໃຜເຂົ້າມາໃກ້ມາທັດນ້ອງເພິ່ນເລີຍເນາະ. ມື້ນີ້ທາງບ່າວຈັນກະຮູ້ສຶກວ່າມີຖົງຍັງຊີບພີ່ນ້ອງເອີຍ ຈາກທາງພໍ່ຈອນກັບແມ່ເພັດເນາະ ມອບໝາຍທາງບ່າວຈັນມາແຈກຈ່າຍໃຫ້ຄອບຄົວທີ່ເພິ່ນຂັດສົນວ່າຊັ້ນພີ່ນ້ອງເອີຍເນາະ. ບ່າວຈັນກະຄິດເຫັນຄອບຄົວເພິ່ນນີ້ແຫຼະພີ່ນ້ອງເອີຍເນາະ ຫາເຊົ້າກິນຄ່ຳເນາະ ເປັນໜີ້ເປັນສິນເນາະ. ລ່າສຸດນີ້ກະເຫັນທາງບ່າວລີເພິ່ນມາມອບປັດໄຈຈາກທາງເອື້ອຍໃຈດີເນາະ ມາໃຊ້ໜີ້ໃຊ້ສິນນ້ອງເພິ່ນ ໄປໃຊ້ເພິ່ນນະບໍ່ ຫຼືວ່າແນວໃດເນາະ ພີ່ນ້ອງເນາະ. ມື້ນີ້ຊິເຂົ້າມາທັກມາຖາມໃຫ້ ແລ້ວກະຊິຖືໂອກາດມອບຖົງຍັງຊີບນີ້ໃຫ້ນ້ອງເພິ່ນ ພໍບັນເທົາທຸກເນາະ ຈັກມື້ສອງມື້ກໍຍັງດີວ່າຊັ້ນຊະ. ກ່ອນອື່ນເດີພີ່ນ້ອງ ກໍຊິເຂົ້າເບິ່ງເຂົ້າຊົມຄລິບນີ້ທາງບ່າວຈັນເດີເນາະ. ກາບທັກທາຍສະບາຍດີເນາະ ພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ ເຈີກັນບ່າວຈັນ ຢູ່ໃນຊ່ອງຂອງເຈຈັນບັນເທົາທຸກເດີພີ່ນ້ອງເອີຍເນາະ. ເອົາ ຄລິບນີ້ກະມາຢ້ຽມມາຢາມຖາມຂ່າວເບິ່ງນ້ອງເຄວິນເນາະ ຊື່ນ້ອງເພິ່ນ ຊື່ນີ້ໂກອິນເຕີຂະໜາດພີ່ນ້ອງເອີຍເນາະ. ແຕ່ວ່າເຮືອນຊານບ້ານຊ່ອງບໍ່ໄດ້ຂຶ້ນກັບຊື່ວ່າຊັ້ນຊະພີ່ນ້ອງເອີຍ ຊື່ກະຊິທັນສະໄໝສ່ຳໃດ ແຕ່ວ່າເຮົາຂາດທຶນເນາະ ຂາດທຶນ ຂາດທຶນຊີວິດເນາະ ຕົ້ນທຶນຊີວິດບໍ່ຄືກັນຄົນເຮົາພີ່ນ້ອງເອີຍເນາະ. ຖ້າພວກເພິ່ນເລືອກເກີດໄດ້ກໍຄືຊິຢາກຢູ່ໝ່ອງທີ່ສຸກສະບາຍກວ່ານີ້ແຫຼະວ່າຊັ້ນຊະ. ມື້ນີ້ມາທັກມາທາຍເບິ່ງກ່ອນພີ່ນ້ອງເອີຍເນາະ. ກໍຫຼາຍຄົນຢູ່ຄອມເມັນມາພີ່ນ້ອງເອີຍເນາະ ເຮືອນຫຼັງນ້ອຍໆ ຄອບຄົວຂັດສົນໄປຊີ້ ຄືບໍ່ເຫັນໄດ້ອີ່ຫຍັງເດ້ວ່າຊັ້ນ ຄືບໍ່ເຫັນຊ່ອຍເນາະ. ກະອັນນີ້ຂຶ້ນຢູ່ກັບບຸນວາສະໜາເດີພີ່ນ້ອງເດີເນາະ ຂຶ້ນຢູ່ກັບບຸນເນາະ. ພວກເຮົາກະເປັນໄດ້ແຄ່ຫູຕາ ຫຼືວ່າເສັ້ນທາງໃຫ້ເນາະ. ສ່ວນຊິໄດ້ອີ່ຫຍັງຈາກທີມງານເຮົານີ້ ກໍຕ້ອງຂຶ້ນຢູ່ກັບບຸນວາສະໜາແລ້ວກັນວ່າຊັ້ນຊະພີ່ນ້ອງເອີຍເນາະ. ຈັ່ງໃດກໍແລ້ວແຕ່ ມື້ນີ້ເຮົາມີສິ່ງຂອງມາມອບໃຫ້ເພິ່ນ ມາຢ້ຽມມາຢາມເບິ່ງກ່ອນພີ່ນ້ອງເອີຍ ໄປເນາະ. ໂອ້ ໂອ້ຍ ອັນນີ້ມັນຄືຊິເຕີຍໆແທ້ນີ້ພີ່ນ້ອງເອີຍ. ໂອ້ ເພິ່ນເຮັດຊົງແບບນີ້ບໍ່ ຫຼືວ່າແນວໃດເນາະ? ເບິ່ງກ່ອນເດີ. ໂອ້ ມັນກໍແໜ້ນຢູ່ເດ້ພີ່ນ້ອງເອີຍ ແໜ້ນຢູ່. ໂອ້ ເນາະ ໜຸ່ມເຄວິນເອີຍ ຢູ່ຢູ່ບໍ່ເນາະ ເນາະ? ຢູ່ຢູ່ເນາະ. ຟ້າລົມຝົນຮົ່ວໄດ້ມື້ນີ້ພີ່ນ້ອງເອີຍເນາະ. ເບິ່ງກ່ອນ ໂອ້ຍ ແໜ້ນໜາກວ່າເກົ່າເຮືອນລາວເນາະ. ຂໍອະນຸຍາດຂຶ້ນເທິງເຮືອນນີ້ເດີ. ມາ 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 ທາງບ່າວເພິ່ງມາເນາະ. ເບິ່ງ ຂອບໃຈທາງບ່າວເພິ່ງຫຼາຍໆ ພີ່ນ້ອງເອີຍ. ເອົາ ລໍສະລໍ ລໍຖ້າທາງບ່າວຈັນຢູ່ຂ້າງລ່າງແລ້ວກັນ. ຂຶ້ນມາຫຼາຍ ເຮືອນນ້ອຍເພິ່ນຊິອັນເຊເນາະ. ຈູ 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 ໂອ້ ຢ້ານບໍ່ຮັກເນາະ. ໂອ້ຍ ພີ່ນ້ອງເອີຍ ແລ້ວເນາະ ສະບາຍດີ ສະບາຍດີ ພີ່ນ້ອງເອີຍ. ໂອ້ ເນາະ ຄິດວ່າບໍ່ມີຄົນຢູ່ເຮືອນມື້ນີ້. ດຽວມາແຕ່ໄກ ສະໝ້ອຍສະໝິງຢູ່ພີ່ນ້ອງ ງຽບເຫງົາເນາະ. ເອົາ ຟັງສຽງແດ່ ຟັງສຽງແດ່ ຂໍອະນຸຍາດເດີເນາະ. ເນາະ ໂອ້ຍ ດົນນານເຕີບແລ້ວນີ້ເນາະ ເຮົາບໍ່ໄດ້ພໍ້ກັນເນາະ. ໂດຍ. ຈື່ຈຳບ່າວໄດ້ຢູ່ບໍ່? ຈື່. ບ່າວຊື່ຫຍັງເກາະ? ບ່າວເພິ່ງບໍ່? ບ່າວເພິ່ງ ໂອ້ຍ ແລ້ວກັນ ຂ້ອຍລົງກ່ອນ ຂ້ອຍ ເນາະ. ບ່າວຈັນບໍ່? ເນາະ ໂອ້ຍ ພີ່ນ້ອງເອີຍເນາະ ລືມຊື່ແລ້ວ ບໍ່ໄດ້ເຂົ້າມາຫານ້ອງເພິ່ນດົນຈົນລືມຊື່ກັນບາດນີ້. ຂ້ອຍກໍຈື່ແຕ່ຊື່ຜູ້ນີ້ແຫຼະ. ໂດຍ. ເນາະ ຊື່ນ້ອງເຄວິນນີ້. ໂດຍ. ສ່ວນຜູ້ເປັນເມຍນີ້ລືມແລ້ວ ຂ້ອຍກໍໄດ້ ນ້ອງຊັນ. ໂອ້ ນ້ອງຊັນເລ. ໂດຍ. ເນາະ ນ້ອງຊັນ ຊັນທີດີ ກັບນ້ອງ ມີນາ ມີນາ ພີ່ນ້ອງເອີຍ ເອີຍເນາະ. ເປົ້າມາກີ້ນີ້ເກືອບວ່າ ໂອ້ຍ ວ່າເຮືອນນ້ອງເພິ່ນຍ້າຍໄປໝ່ອງອື່ນແລ້ວບໍ່ ວ່າຊັ້ນເນາະ. ມີອັນສັງກະສີບາດນີ້. ໂດຍ. ເນາະ ໃສ່ແຕ່ດົນແລ້ວບໍ່ນ້ອງນີ້? ໃສ່ແຕ່ດົນແລ້ວ. ດົນແລ້ວ. ອໍ ເນາະ ເນາະ ໃສ່ສັງກະສີ ປ່ຽນເອງບໍ່ນີ້? ປ່ຽນເອງແຫຼະ ບໍ່ປ່ຽນ ປ່ຽນເລີຍ. ເຈົ້າເຮັດເອງເລີຍ? ໂດຍ. ເຈົ້າ ພີ່ນ້ອງ ຝົນຮົ່ວຢູ່ບໍ່? ຮູມັນມີຮູຮົ່ວບໍ່? ຮົ່ວໜ້ອຍໜຶ່ງນີ້ແຫຼະ. ນ້ຳຮົ່ວນ້ຳໝ່ອງອັນເຮົາຕອກອັນເຫຼັກຕະປູເນາະ. ໂດຍ. ຕອກບໍ່ເປັນ. ເພາະວ່າໃຜຊິຕອກເປັນກໍແລ້ວແຕ່ພີ່ນ້ອງເອີຍເນາະ. ມັນເປັນໄມ້ແບບຊີ້ນີ້ ມັນຮົ່ວຢູ່ແລ້ວ. ໂດຍ. ເນາະ ເພາະວ່າມັນເປັນໄມ້ທີ່ ໄມ້ກົມ ໄມ້ມັນບໍ່ຊື່ເນາະ ເພິ່ນເອີ້ນເນາະ. ໂດຍ. ໄມ້ມັນບໍ່ຕົງ ແລ້ວກະອັນເຫຼັກຕະປູມັນລົງບໍ່ຮອດ ເຮົາຕອກແຮງມັນກະສີກຂາດວ່າຊັ້ນຊະເນາະ. ມັນກະຕ້ອງເຮັດໃຫ້ຮົ່ວຢູ່ແລ້ວວ່າຊັ້ນຊະພີ່ນ້ອງເອີຍ. ໂອ້ ເນາະ ຢ່າງໜ້ອຍກະມີສັງກະສີຢູ່ບາດນີ້ເນາະ. ໂດຍ. ແຕ່ວ່າເປັນນີ້ໃດ ເປັນນີ້ໃດ ການເປັນຢູ່ແຕ່ລະມື້ແຕ່ລະວັນ ໄປຫຍັງແດ່ມື້ນີ້ ມື້ນີ້ເຮັດຫຍັງຢູ່ແຕ່ລະມື້? ບໍ່ໄດ້ເຮັດຫຍັງແລ້ວ ຝົນຕົກ ມີແຕ່ຢູ່ເຮືອນນີ້ແຫຼະ. ກໍໄປຫາໜໍ່ໄມ້ ໄປຂາຍຢູ່ສະໂບນັ້ນແຫຼະ. ຫາໜໍ່ໄມ້ຂາຍເນາະ. ໂດຍ. ສ່ວນຜົວເອົາແຕ່ລູກ ເມຍຫາໜໍ່ໄມ້ຂາຍ. ພີ່ນ້ອງເອີຍເນາະ ນີ້ ອັນນີ້ຄືໝ່ອງເຮັດຢູ່ເຮັດກິນຂອງນ້ອງເພິ່ນກໍຢູ່ນີ້ເລີຍເນາະ ຫຼັບນອນກັນຢູ່ນີ້ພີ່ນ້ອງເອີຍເນາະ. ພັດລົງພັດລົມມີແລ້ວເນາະ. ໂດຍ. ຟືນໄຟຕໍ່ຈາກເຮືອນໃຫຍ່ຂອງແມ່ມາ. ໂດຍ. ຍາມຄ່ຳຄືນພໍໄດ້ຮຸ່ງເຮືອງແດ່ເນາະ. ກິນເຂົ້າກັບຫຍັງມື້ນີ້? ໜໍ່ໄມ້. ໜໍ່ໄມ້. ອາຫານຫຼັກເລີຍແຫຼະໂຕນີ້ເນາະ. ໂດຍ. ແກງຄືໜໍ່ໄມ້ ແກງໜໍ່ໄມ້ພີ່ນ້ອງເອີຍ. ອີຫຼ້າເພິ່ນກະໃຫຍ່ແລ້ວເນາະ. ໂດຍ. ເລີ່ມເຫັນໄຟ ເລີ່ມເຫັນແສງແລ້ວພີ່ນ້ອງເອີຍ. ໂອ້ຍ ມາຢ້ຽມມາຢາມມື້ນີ້ເນາະ. ໂດຍ. ບໍ່ໄດ້ເຂົ້າມາແຕ່ດົນແລ້ວວ່າຊັ້ນຊະ. ປ້າລຸງຫຼາຍຄູ່ຫຼາຍຄົນກະຄອມເມັນມາຢູ່ວ່າ ໂອ້ ລືມນ້ອງເພິ່ນແລ້ວບໍ່ ເຂົ້າໄປຢ້ຽມເພິ່ນແດ່ວ່າຊັ້ນເນາະ. ມື້ນີ້ກະໄດ້ຖືໂອກາດເຂົ້າມາຕັ້ງອົກຕັ້ງໃຈ ບຸກຂີ້ຕົມລຸຍໂຄນເຂົ້າມາພີ່ນ້ອງເອີຍ. ເປື້ອນເນາະ. ໂດຍ. ທາງ ເປື້ອນ ທາງມັນເລະແລ້ວ. ລົດບຽດໄປຕະຫຼອດ. ຢາງ ວ່າຈະເຂົ້າບ້ານຕະລຸກກະລຸກໃນຢູ່ ແຕ່ວ່າ ໂອ້ ໄປບໍ່ໄດ້ແລ້ວເນາະ ນີ້ຝົນຕົກມັນແຮງ. ຍາກແຫຼະວ່າຊັ້ນຊະ ຍາກຂີ້ຕົມນັ້ນແຫຼະ ທາງມັນຍາກ. ເປັນທີ່ໃດຊະ ເຂົ້ານ້ຳຊ້ຳປາເຮົາຍັງຢູ່ບໍ່ເນາະ? ໂດຍ ຍັງຢູ່. ຍັງພໍໄດ້ກິນຢູ່. ໂດຍ ຍັງເປົາໜຶ່ງ. ໂດຍ. ລ່າສຸດນີ້ກະເນາະ ເຫັນບ່າວຈັນ ເຫັນທາງບ່າວລີເພິ່ນເນາະ ມື້ນັ້ນເນາະ ມາມອບເງິນເນາະ. ໂດຍ. ແລ້ວກະເປັນທີ່ໃດຊະນ້ອງເນາະ ເລື່ອງໜີ້ສິນເຮົາ ເພິ່ນຈ ຈົ້າໄດ້ໄປໃຊ້ໜີ້ໃຊ້ສິນເພິ່ນແລ້ວບໍ່? ອັນວ່າເງິນຫັ້ນນະ. ຍັງ. ຍັງຢູ່. ຍັງບໍ່ຮອດ ຍັງທີ 14 ນີ້ແຫຼະ ແຄ່ນີ້. ແຕ່ວ່າຂ້ອຍເອົາຊື້ຢາແລ້ວ. ຊື້ຢາ ຊື້ຢາ ໃຫ້ມີນີ້. ຍັງ 4 ລ້ານ 5. ຍັງ 4 ລ້ານ 5 ບາດນີ້. ໂດຍ. ບໍ່ພໍ ມີເຮົາມັນປ່ວຍຢູ່ທ້ອງນີ້ ເປັນບາດອັນນັ້ນນຳ ເພາະວ່າລູກອັກເສບນະ. ມົດລູກອັກເສບ. ໂດຍ. ແບບວ່າມັນເຈັບອັນນີ້ນະ. ໂອ້ ເຈັບຂຶ້ນ ມັນຂຶ້ນມາອັນ ເຈັບແອວນຳ. ກວດພ້ອມ ແລະ ເຂົາວາງຢາພ້ອມ ເປັນ 5 ແສນ. ໂອ້ ກໍເລີຍເອົາເງິນສ່ວນນັ້ນໄປ ໂດຍ ປົວເມຍກ່ອນ. ໂດຍ. ທີນີ້ກໍຍັງເຫຼືອຢູ່ 4 ລ້ານ 5 ເນາະ. ໂດຍ. ບໍ່ພໍສ່ຳໃດສະບາດນີ້ເນາະ. ຈຳເປັນແຫຼະ ລູກ ເມຍເຈັບ. ໂດຍ ຈຳເປັນ ເອົາໂຕນີ້ກ່ອນແລ້ວເນາະ. ໂດຍ. ໂອ້ ຈັ່ງໃດສະບາດນີ້ພີ່ນ້ອງເອີຍ. ຍັງບໍ່ທັນໄດ້ໄປໄຖ່ເອົາໃບຕາດົງຕາດິນຄືນຊ້ຳເນາະ. ໂດຍ. ເອົາເມຍກ່ອນ ກະຖືກແລ້ວແຫຼະພີ່ນ້ອງເອີຍເນາະ. ຄວາມເຈັບຄວາມເປັນກະຕ້ອງມາກ່ອນຢູ່ແລ້ວວ່າຊັ້ນຊະ. ຖ້າໄປໃຊ້ໜີ້ເພິ່ນ ໂດຍ ເມຍເຈັບກະຄືເກົ່າເນາະ. ໂດຍ. ເອົາ ຄ່ອຍເກັບຄ່ອຍຫາເອົາຊະພີ່ນ້ອງເອີຍ ຄ່ອຍເກັບຄ່ອຍຫາເນາະ. ຈັ່ງໄປໃຊ້ໄປໜີ້ ໄປໃຊ້ໄປສິ ຈັ່ງໄປໃຊ້ໜີ້ສິນເພິ່ນວ່າຊັ້ນຊະເນາະ. ໂດຍ. ພີ່ນ້ອງເອີຍ ເອົາເນາະ ມື້ນີ້ກະທາງອ້າຍກະບໍ່ມີຫຍັງດອກພີ່ນ້ອງເອີຍ ມາຢ້ຽມມາຢາມເນາະ. ໂດຍ. ວ່າຈັນມີອັນນີ້ເນາະ ມື້ນີ້ພີ່ນ້ອງມີເຂົ້າ ມີຖົງຍັງຊີບຖົງໜຶ່ງ ຈາກພໍ່ຈອນກັບແມ່ເພັດເພິ່ນເນາະ. ໂດຍ. ເພິ່ນຝາກມາໃຫ້ແຈກຈ່າຍ ວ່າຈັນກໍເລີຍຄິດເຫັນຊຸມເຈົ້າເນາະ ກະພໍບັນເທົາທຸກຈັກມື້ສອງມື້ເນາະ. ໂດຍ. ອ່ະ ນ້ອງອ່ະນະ. ຂອບໃຈເດີ. ໂອ້ ໂດຍ ອ້າວ ພີ່ນ້ອງເອີຍ ເກັບໄວ້ເດີ. ໂດຍ. ຊ່ອຍເກືອ ແປ້ງນົວ ໝາກພິກ ພີ່ນ້ອງເອີຍເນາະ ເກືອ ແລ້ວກໍເຂົ້າສານເນາະ ພໍໄດ້ຊ່ອຍຊຸມເຈົ້າເດີ. ໂດຍ. ເນາະ ມາຢ້ຽມມາຢາມເບິ່ງມື້ນີ້ພີ່ນ້ອງເອີຍ ມາກະດຽວເບິ່ງພວກເພິ່ນ ໂອ້ ວ່າຊັ້ນເນາະ ເພິ່ນ ອັນນີ້ກະເອົາເງິນມາແຕ່ໃສສະນ້ອງ ອັນນະ ຊື້ສັງກະສີ? ບໍ່ຕຽງ. ບໍ່ຕຽງໃຫ້. ໂອ້ ໃຫ້ລ້ານ 5 ຊື້ສັງກະສີ. ຊື້ສັງກະສີພໍດີພໍເນາະ. ໂດຍ ພໍດີ. ແພງເດ້ພີ່ນ້ອງເອີຍ ສັງກະສີນີ້ກະຫຼາຍ ຈັກແຜ່ນນີ້? ປະມານ 16 ນີ້ແຫຼະ. 16 ແຜ່ນ. ໂດຍ. ນອນຟັງສຽງຝົນນະບາດນີ້ເນາະ ສຽງປອກປອກແປກໄດ້ ສຽງສັງກະສີນີ້ ໂດຍ ພີ່ນ້ອງເອີຍ. ແມ່ນ. ຝົນຕົກຄ່ອຍຄືແຮງເດ້ເນາະ. ໂດຍ. ເອົ້າ ພີ່ນ້ອງເອີຍ ວຽກງານຫຼັກກໍຍັງບໍ່ທັນໄດ້ໄປດຽວນີ້ຕິ? ໂດຍ. ຝົນຕົກກຣີດບໍ່ໄດ້ເດ້ຢາງເນາະ. ບໍ່ໄດ້ໄປແລ້ວ. ກຣີດບໍ່ໄດ້ ມີແຕ່ຝົນຕົກນີ້ແຫຼະ ຕະຫຼອດ. ຊ່ວງກຣີດ ເພິ່ນກຣີດຊ່ວງໃດ ຝົນ ອັນລະຢາງນີ້? ຍັງບໍ່ໄດ້ຝົນແຫຼະ ກຣີດຍາມແດດນັ້ນແຫຼະ. ຍາມບໍ່ມີຝົນນະເນາະ. ໂດຍ. ຄຳກຣີດຍາມນີ້ມັນເປັນຈັ່ງໃດຢາງເຮົາ? ມັນປົນກັບຍ້ອນແຫຼະ ນ້ຳນັ້ນແຫຼະ. ບໍ່ໄດ້ເນາະ. ໂດຍ ບໍ່ໄດ້. ເພິ່ນກໍໄດ້ງົດກ່ອນເນາະຊ່ວງນີ້. ໂດຍ. ກະວ່າງງານແລ້ວຊັ້ນນີ້ພີ່ນ້ອງ ບໍ່ມີວຽກແລ້ວບາດນີ້ເນາະ. ມີແຕ່ໄປໄຮ່ນັ້ນແຫຼະ ໄປຢາມໄຮ່ນັ້ນແຫຼະ. ເສຍຫຍ້າໄຮ່. ໂດຍ. ເນາະ. ໂອ້ຍ ພີ່ນ້ອງເອີຍ ຈັ່ງໃດກໍເປັນກຳລັງໃຈໃຫ້ເດີ. ໂດຍ. ເນາະ ພີ່ນ້ອງເນາະ ຄືເວົ້າຫັ້ນແຫຼະ ຜູ້ເພິ່ນຊົດຊ່ວຍເພິ່ນກະຖືກຕ້ອງຖືກຊະຕາກັນວ່າຊັ້ນຊະເນາະ. ໂດຍ. ແລ້ວແຕ່ບຸນວາສະໜາເນາະນ້ອງເນາະ. ໂດຍ. ທາງເຮົາກະບໍ່ພໍທໍ້ໃນຊີວິດເດີເນາະ. ໂດຍ. ຈົ່ງມີຄວາມຫວັງເນາະ ຈັກມື້ເຮົາອາດຊິມີຊີວິດທີ່ດີຂຶ້ນກວ່ານີ້ແນ່ນອນເນາະ. ໂດຍ. ຖ້າເຮົາບໍ່ຢຸດ ຖ້າເຮົາບໍ່ກຽດຄ້ານ ຖ້າເຮົາບໍ່ເລືອກງານ ພີ່ນ້ອງ ເກັບເລັກປະສົມນ້ອຍເນາະ ມີລະບຽບວິໄນໃນການເກັບເງິນເກັບຄຳ ກະຈັກມື້ເຈົ້າອາດຈະມີເຮືອນຫຼັງໃຫຍ່ກວ່ານີ້ໄດ້ເນາະ. ໂດຍ. ເປັນກຳລັງໃຈໃຫ້ ທາງພວກອ້າຍກະໄດ້ແຕ່ເປັນກະບອກສຽງນີ້ແຫຼະພີ່ນ້ອງເອີຍເນາະ. ໂດຍ. ຖ່າຍທຳໃຫ້ພີ່ໃຫ້ນ້ອງເບິ່ງຊົມ ພີ່ນ້ອງ. ອັນນີ້ກະຄືຊີວິດຈິງເນາະນ້ອງເນາະ ບໍ່ໄດ້ສະແດງເດີພີ່ນ້ອງເດີ. ໂດຍ. ທີ່ເຮົາມາຫານ້ອງເພິ່ນນີ້ ບໍ່ແມ່ນວ່າຈັດສາກໃຫ້ນ້ອງເພິ່ນເຮັດຢູ່ຈັ່ງຊັ້ນຈັ່ງຊີ້ ນີ້ຄືຊີວິດຈິງຂອງໜຶ່ງຄອບຄົວເນາະ ທີ່ກຳລັງສ້າງໃໝ່ ສ້າງຄອບຄົວໃໝ່ ແລ້ວກະທຳວ່າໃໝ່ເບິດທຸກສິ່ງທຸກຢ່າງເນາະ ນັບແຕ່ເຂົ້າຂອງເຮືອນຊານ ພີ່ນ້ອງເອີຍ. ນີ້ແຫຼະເນາະ ກະອັນມີແຕ່ຢາກແນະນຳໃຫ້ອີ່ຫຼ້າເພິ່ນໃຫຍ່ສາກ່ອນ ຄ່ຳຈັ່ງເອົາລູກອີກເດີ. ໂດຍ. ເນາະ. ຈັ່ງຊັ້ນຊຸມເຈົ້າຊິບໍ່ໄດ້ໄປເຮັດວຽກເຮັດງານເດ້ນີ້. ໂດຍ. ໄດ້ເອົາແຕ່ລູກນີ້ແຫຼະພີ່ນ້ອງເອີຍເນາະ ນ້ອງຊັນເນາະ. ໂດຍ. ໄປດິນນຳໝູ່ນຳຄູ່ກໍຍາກແລ້ວ ລູກແຂນແອວຢູ່. ໄປງານໄປດອງໄປບຸນໄປສິນກໍບໍ່ໄດ້ແຫຼະ ໄປຫາໜໍ່ໄມ້ໜໍ່ຕອກມາເຮັດວຽກກໍຍາກເນາະ. ໂດຍ. ໃຫ້ເພິ່ນໃຫຍ່ ກະວ່າລ້ຽງເພິ່ນກຸ້ມອີກສາກ່ອນຈັ່ງເອົາອີກ ຄັນວ່າຊິເອົາເນາະ. ເພິ່ນເປັນຜູ້ຍິງບໍ່ນີ້ ເດັກນ້ອຍນີ້? ຜູ້ຍິງເນາະ. ໂອ້ຍ ຄັນວ່າເອົາຜູ້ດຽວນີ້ ອະນາຄົດພໍ່ກັບແມ່ນີ້ບໍ່ມີຜູ້ລ້ຽງເດ້ເນາະ. ເພາະວ່າລູກນີ້ຕ້ອງໄປຢູ່ນຳຜົວເນາະ. ໂດຍ. ຖ້າເປັນຜູ້ຍິງນີ້ພີ່ນ້ອງເອີຍ. ອີຫຼ້າເພິ່ນພີ່ນ້ອງ ຫັ້ນ ມາແລ້ວ ເວົ້າຍັງບໍ່ທັນຂາດຄຳພີ່ນ້ອງເອີຍ ປະລົກປົກເປກມາອີກແລ້ວເນາະ. ໂດຍ. ໂອ້ຍ ຈັ່ງໃດສະບາດນີ້ ລະມັດລະວັງເດີ ຟືນໄຟເນາະ. ໂດຍ. ເວລາຈຸໄຟຢູ່ຫັ້ນບໍ່? ໂດຍ ຈຸ. ເວລາຢາເຮັດຢູ່ເຮັດກິນແລ້ວກະເອົານ້ຳມອດໂລດເນາະ. ໂດຍ. ມັນໃກ້ເສື້ອຜ້າໜ້າແພຊຸມເຈົ້ານີ້ພີ່ນ້ອງ. ໂດຍ. ໂອ້ ກາງຢູ່ບໍ່ມຸ້ງກາງຄືນມານີ້? ກາງແຕ່ລູກ. ກາງແຕ່ລູກ. ມຸ້ງລູກນີ້ແຫຼະ. ອໍ ບໍ່ໄດ້ມີມຸ້ງບໍ່ຊັ້ນນີ້? ໂດຍ ບໍ່ມີ. ນັ້ນວ່າຕຽງເພິ່ນຊື້ມາໃຫ້ມື້ນັ້ນຫັ້ນເນາະ. ໂດຍ. ພໍໄດ້ກວບເອົາອີຫຼ້ານ້ອຍເພິ່ນຫັ້ນ. ໂດຍ. ຊຸມເຈົ້ານີ້ນອນແບບວ່າຍຸງບໍ່ຫຼາຍບໍ່ກາງຄືນມາ? ຫຼາຍຢູ່. ໂອ້ ເຮັດຈັ່ງໃດຊັ້ນອັນນີ້ພີ່ນ້ອງເອີຍ ເອົາຜ້າຕຸ້ມເອົາເນາະ. ໂດຍ ແມ່ນລະ. ພີ່ນ້ອງເອີຍ ນີ້ເນາະ ສະພາບແວດລ້ອມມື້ນີ້ກໍຄຶ້ມຟ້າຄຶ້ມຝົນເດີພີ່ນ້ອງເດີເນາະ. ນີ້ ມີອັນພໍ່ແມ່ເພິ່ນກະເຮືອນຫຼັງໃຫຍ່ຢູ່ ແຕ່ວ່າກະມັນຫຼາຍຄົນພີ່ນ້ອງເນາະ ເພິ່ນກະໄດ້ແຍກກັນຢູ່ ເວົ້າງ່າຍອອກເຮືອນໃໝ່ ອອກເຮືອນຕ່າງວ່າຊັ້ນຊະເນາະ. ຖ້ວຍຊາມອີ່ຫຍັງກະໃໝ່ເບິດຫັ້ນແຫຼະພີ່ນ້ອງເອີຍ ຢູ່ນີ້. ອັນນີ້ກະກະເຕາະອັນສະບູອາບນ້ຳອາບໃນລາວພີ່ນ້ອງເອີຍ. ອັນນີ້ນັ້ນເພິ່ນເອົາໃຫ້ບໍ່? ໂດຍ ເອົາໃຫ້. ໂອ້ ເປັນໂຄງການເພິ່ນແຈກບໍ່? ໂດຍ. ໄດ້ຄູ່ເຮືອນບໍ່ນີ້? ບໍ່. ທຸກໆຫຼັງຄາບໍ່? ບໍ່. ເອົ້າ ອັນຊຸມເຈົ້າຄືໄດ້ຊັ້ນ? ເປັນບາງຄົນນີ້ແຫຼະ ຄົນກະຈົນກະເຂົາໃຫ້ນີ້ແຫຼະ. ອໍ ຜູ້ໃດທຸກຜູ້ໃດຈົນກວ່າໝູ່ແຫຼະ ເພິ່ນເອົາໃຫ້ອັນນີ້. ໂດຍ. ອໍ ແບບເຮືອນຫຼັງໃຫຍ່ນີ້ເພິ່ນບໍ່ໄດ້ໃຫ້ບໍ່? ບໍ່ໄດ້ໃຫ້. ເປັນຂອງໂຄງການຫຍັງສັກຢ່າງນີ້ແຫຼະ ເພິ່ນມາແຈກກະຕິກນ້ຳດື່ມເນາະ ພໍໄດ້ຖືກຫຼັກອະນາໄມ ພໍເຮົາເປັ່ງກິນຢູ່ນີ້ວ່າຊັ້ນຊະ. ເອົານ້ຳໃນໃສກິນນີ້? ນ້ຳເຮືອນແມ່ນັ້ນແຫຼະ. ນ້ຳໃດບໍ່? ນ້ຳໃດນັ້ນແຫຼະ. ໂອ້ ບໍ່ໄດ້ຕົ້ມເອົາບໍ່ນີ້? ບໍ່. ອ້າຍ ຕອກມາຊື່ແລ້ວກໍ ລະມັດລະວັງເດ້ຊັ້ນພີ່ນ້ອງເດີເນາະ. ຢ້ານເປັນໜິ້ວ ຢ້ານເປັນອັນນັ້ນເດ້ເນາະ ນ້ຳບາດານຊ້ຳ. ອີ່ຫຼ້າເອີຍເນາະ ເນາະ ມື້ນີ້ມາຢ້ຽມມາຢາມ ກະບໍ່ມີຫຍັງພີ່ນ້ອງເອີຍ ມີແຕ່ນີ້ແຫຼະ ຝາກຂອບມົກຂອບໃຈທາງພໍ່ເພິ່ນແດ່ເນາະ ພໍ່ຈອນເດີ. ໂດຍ. ຊື່ເພິ່ນພໍ່ຈອນກັບແມ່ເພັດເນາະ. ໂດຍ. ຂອບໃຈເພິ່ນແດ່ ເພິ່ນເອົາຖົງຍັງຊີບໃຫ້ມື້ນີ້ພີ່ນ້ອງເນາະ. ຍົກມືຂຶ້ນເດີ. ຂອບໃຈພໍ່ຈອນເນາະ. ຂອບໃຈພໍ່ຈອນ. ໃຫ້ຢູ່ດີມີແຮງເດີ. ຢູ່ດີມີແຮງ. ກໍອວຍພອນໃຫ້ເພິ່ນເນາະ ໄດ້ບໍ່? ບໍ່ເປັນ. ບໍ່ເປັນຫຍັງຊັ້ນພີ່ນ້ອງເອີຍເນາະ ກະທາງພໍ່ເພິ່ນກະບໍ່ໄດ້ຫວັງຫຍັງດອກເນາະ ມີແຕ່ເອົາມາໃຫ້ຊຸມເຈົ້າບັນເທົາທຸກເດີນ້ອງເດີ. ໂດຍ. ສູ້ໆເດີ. ໂດຍ. ມື້ໜ້າມື້ໃນທາງບ່າວຊິເຂົ້າມາຢ້ຽມໃໝ່ອີກເນາະ. ໂດຍ. ອີ່ຫຼ້າເພິ່ນ ໄປຊັ້ນເນາະພີ່ນ້ອງເນາະ ຖ່າຍເດັກນ້ອຍຫຼາຍກະບໍ່ໄດ້ພີ່ນ້ອງເອີຍ ທາງບ່າວຈັນກໍໄດ້ເນາະ. ຢ້ານຊ່ອງປິວຢູ່ນີ້ກໍໄດ້ພີ່ນ້ອງ ລະມັດລະວັງເນາະ. ໂດຍ. ໄປຊະນ້ອງເນາະ ສະບາຍດີເດີ. ສະບາຍດີ. ມື້ໜ້າຊິມາດິນນຳໃໝ່ເດີ. ໂດຍ. ເນາະ ມີຫຍັງຄືບໜ້າກ່ຽວກັບຄອບຄົວເຈົ້າ ດຽວບ່າວຈັນຊິມາຫາພີ່ນ້ອງເອີຍເນາະ. ມື້ນີ້ຂໍລາກ່ອນເນາະ ສູ້ໆເນາະ ສະບາຍດີ. ໂດຍ. ກ່ອນເດີ ໄປກ່ອນເດີເນາະ. ໂອ້ຍ ພີ່ນ້ອງ ມາໄວໄປໄວເດ້ພີ່ນ້ອງເນາະ. ຝົນຊິມາແລ້ວທາງນັ້ນເນາະ. ບັນໄດສາມຂັ້ນນີ້ແຫຼະພີ່ນ້ອງ ເຮືອນນ້ອງເພິ່ນ. ອຶບ ໂອ້ຍເນາະ ແຕ່ວ່າສະອາດສະອ້າງດີພີ່ນ້ອງເອີຍເນາະ ເປັນລະບົບລະບຽບ. ນ້ອງເພິ່ນກະຖືວ່າເປັນຄົນສະອາດສະອ້າງດີວ່າຊັ້ນຊະເນາະ. ເຮືອນນ້ອຍຢູ່ ແຕ່ວ່າອົບອຸ່ນ ແລ້ວກໍໄດ້ເນາະ ຢູ່ກັນແບບຄອບຄົວ ມີພໍ່ແມ່ລູກພີ່ນ້ອງເອີຍເນາະ. ຄືເວົ້າຫັ້ນແຫຼະ ຄັບທີ່ຢູ່ໄດ້ ຄັບໃຈຢູ່ຍາກເນາະ. ເອົ້າ ຢ່າງໜ້ອຍກະ ໂອ້ຍ ພີ່ນ້ອງມາເບິ່ງມຸມນີ້ເນາະ ຫຼັງຄາເພິ່ນເຕີຍ ພີ່ນ້ອງເອີຍ ຫຼັງຄາເຕີຍ ນີ້ ອ້າຍ ເນາະ ເພິ່ນເຮັດເອງ ພີ່ນ້ອງເອີຍ ນ້ອງເພິ່ນເນາະ ເຮັດເອງ ຫຼັງຄາກະອັນເຈືອດລົງຢູ່ວ່າຊັ້ນຊະ ພີ່ນ້ອງເອີຍ ກະ ເອົ້າ ພີ່ນ້ອງເນາະ ກະຄືເວົ້າຫັ້ນແຫຼະ ພີ່ນ້ອງເອີຍເນາະ ກະຂຶ້ນຢູ່ກັບບຸນວາສະໜາວ່າຊັ້ນຊະເນາະ ເຮັດຈັ່ງໃດຊະ ພີ່ນ້ອງເອີຍເນາະ ຄົນເຮົາສູ້ຕໍ່ໄປເນາະ ຍັງມີແຂ້ງມີຂາ ຫັນແຮງໜຸ່ມນ້ອຍ ພີ່ນ້ອງເອີຍ ແຄ່ຂາດທຶນຮອນໃນການໃຊ້ຊີວິດເນາະ ນ້ອງເພິ່ນກະເຂົ້ານ້ຳຊຳປາກະພໍຢູ່ພໍກິນຢູ່ດອກວ່າຊັ້ນຊະ ກໍຫາໜໍ່ໄມ້ໜໍ່ມັນຂາຍ ພີ່ນ້ອງເອີຍເນາະ ເນາະ ມື້ນີ້ກະຂອບພະຄຸນທາງພໍ່ຈອນ ພີ່ນ້ອງເອີຍ ກັບແມ່ເພັດເດີເນາະ ທີ່ມອບໝາຍທາງບ່າວຈັນເປັນສະພານບຸນໃຫ້ໃນຄັ້ງນີ້ເນາະ ບ່າວຈັນກະມາມອບໃຫ້ທາງຄອບຄົວນ້ອງເຄວິນເນາະ ສາມພໍ່ແມ່ລູກ ຖືວ່າຂັດສົນກວ່າໝູ່ໃນໝູ່ບ້ານເນາະ ເປັນບ້ານຫຼັງນ້ອຍໆ ພີ່ນ້ອງເອີຍເນາະ ກະຊີວິດຈິງເດີພີ່ນ້ອງເດີເນາະ ນ້ອງເພິ່ນກະເປັນຄອບຄົວໃໝ່ວ່າຊັ້ນຊະເນາະ ຈັ່ງໃດກະໃຫ້ກຳລັງໃຈສູ້ຕໍ່ໄປອີກ ພີ່ນ້ອງເອີຍເນາະ ສັກມື້ສັກວັນ ເຮົາອາດຈະມີຊີວິດທີ່ດີຂຶ້ນ ຖ້າເຮົາບໍ່ຄຽດຄ້ານເນາະ ບໍ່ໝິ່ນເງິນນ້ອຍ ບໍ່ຄອຍວາສະໜາເດີນ້ອງເດີເນາະ ເອົາ ໂຊກດີມີໄຊ ພີ່ນ້ອງເອີຍເນາະ ຂໍໃຫ້ພໍ່ກັບແມ່ຈົ່ງມີຄວາມຈະເລີນຮຸ່ງເຮືອງໃນໜ້າທີ່ການງານເນາະ ໂຊກໝານລ່ຳລວຍ ປາສະຈາກໂລກໄພໄຂ້ເຈັບເດີພໍ່ເດີເນາະ ຄືເວົ້າຫັ້ນແຫຼະ ພີ່ນ້ອງເອີຍເນາະ ເພິ່ນຄາງໄຂ້ໃຫ້ເຈົ້າຄາງໜາວເນາະ ເພິ່ນຄາງໄຂ້ໃຫ້ເຈົ້າຄາງມີ ວ່າຊັ້ນຊະ ພີ່ນ້ອງເອີຍເນາະ ເອົາ ຂໍໂຕກ່ອນເນາະ ຄລິບນີ້ ພົບເຈີກັນໃໝ່ ສຳບາຍດີເດີເນາະ ສູ່ຄູ່ສູ່ຄົນ ພີ່ນ້ອງ.